ສະບາຍດີ ມາພົບພໍ້ກັນເດີ ສອງຄົນທຳມາຫາກິນເນາະ. ເອົາ ມື້ນີ້ເຮົາຈະມາເຮັດອົ່ວເພຍເນາະ ອົ່ວເພຍຍັດໃສ່ຖົງບີເນາະ. ໂອ້ ກໍມີຫົວຂ່າ ຫົວສີໄຄເນາະ. ອັນນີ້ຂາດບໍ່ໄດ້ກໍຄືໝາກແຄນເນາະ ເອົາໝາກແຄນລົງໃສ່. ເຈົ້າ ໃສ່ໝາກແຄນ ນີ້ຖືວ່າໝາກແຄນໃໝ່ໆເນາະ ມີທັງດິບທັງສຸກເນາະ ແລ້ວກໍໝາກເຜັດລົງ ແລ້ວກໍຊິມາຕຳ ຕຳໃຫ້ມັນແດກໆແບບນີ້ເນາະ ແດກໆ ແລ້ວເຮົາກໍມາເອົາເກືອໃສ່ເນາະ. ຖືວ່າແປ້ງນົວເຮົາໃສ່ກ່ອນແລ້ວເນາະ ບໍ່ມີຜູ້ໃດຖ່າຍຄລິບໃຫ້ເນາະ ມີແຕ່ຖ່າຍເອງເຮັດເອງເນາະ. ແລ້ວກໍເອົາເຂົ້າຂົ້ວຊະເດີ ເຂົ້າໄໝ້ອັນນີ້ນະ ເອົາເຂົ້າຂົ້ວໃສ່ໃຫ້ມັນຫອມ. ໝາກແຄນກໍຫອມ ເຂົ້າຂົ້ວກໍຫອມເນາະ. ຫຼັງຈາກເຮົາຕຳລະອຽດແລ້ວ ກໍມາເອົາຊີ້ນມາໃສ່. ຊີ້ນນີ້ເຮົາຊິໝາເພຍໄປເລີຍເນາະ ໝາເພຍໄປເລີຍ. ເຮົາກໍຕຳໆໆ ແລ້ວກໍຄົນເດ ຄົນເດ ໃຫ້ມັນເຂົ້າກັນ ໃຫ້ມັນລະອຽດເປັນທີ່ຮຽບຮ້ອຍແລ້ວເນາະ. ໜ້າຕາກໍຊິອອກມາແບບນີ້ເນາະ. ຖືວ່າເຄື່ອງເທດກໍບໍ່ມີຫຍັງຫຼາຍເນາະ. ອັນນີ້ກໍຄືຮ່ວງບີເນາະ ຮ່ວງບີໃຫຍ່ໆເນາະ ໄດ້ສອງຮ່ວງມື້ນີ້. ເຮົາກໍຊິມາຍັດຊີ້ນໃສ່ຮ່ວງບີເນາະ. ຖືວ່າຂໍໂທດຂໍອະໄພເດີ ບໍ່ມີ ເຮົາບໍ່ໄດ້ໃສ່ຖົງມືເນາະ ມັນບໍ່ຖະໜັດເນາະ. ເອົາມືຍັດເອົາ ມັນຈຶ່ງລົງໄວ. ອັນນີ້ຈວຍກໍຄືຕຸກນ້ຳເນາະ ຕຸກນ້ຳເຮົາມາຕັດເອົາຫົວມັນເນາະ ມາເຮັດຈວຍ ຍັດມັນງ່າຍເນາະ. ຕຸກນ້ຳດື່ມ ເຮົາກໍຍັດໄປ ຍັດໄປ. ຮູ້ສຶກວ່າມີກິ່ນຫອມ ທັງຫອມເຂົ້າຂົ້ວ ທັງຫອມໝາກແຄນເນາະ. ໂອ້ ບັກໃຫຍ່ ຖືວ່າຊີ້ນເຮົາກໍມີຫຼາຍເນາະ ຍັງຫຼາຍຢູ່. ກໍຊິປະມານນີ້ເນາະ ຮ່ວງໜຶ່ງເນາະ ບັກໃຫຍ່ໆ ໂຕນໆ. ມາຮ່ວງທີສອງ. ຍັດລົງ ຍັດລົງ ເຕັມໝາກເລີຍ. ຖ້າເຮົາປີ້ງທີ່ມັນຈະຮູ້ສຶກວ່າຂົມ ຂົມເພຍແດ່ ຂົມຖົງບີແດ່ ແລ້ວກໍຫຶ່ນໝາກແຄນແດ່ ແລ້ວກໍຊິຫອມເຂົ້າຂົ້ວ ເຄື່ອງເທດເນາະ. ເຄື່ອງເທດກໍບໍ່ມີຫຍັງຫຼາຍເນາະ ໃສ່ງ່າຍໆ ໃສ່ແຕ່ຕະໄຄກັບຂ່າແລ້ວກໍພໍເນາະ. ສ່ວນລົດຊາດແມ່ນປຸງເອົາ ເກືອ ແປ້ງນົວ ປາແດກ. ປາແດກຖືວ່າມັນມີຢູ່ໃນເພຍເນາະ ປາແດກ. ໂອ້ ຮ່ວງນີ້ກໍໃຫຍ່ເນາະ ຮ່ວງນີ້ເນາະ. ຮ່ວງທີສອງກໍເຕັມໝາກເລີຍ. ໄດ້ທີ່ເນາະ ຮ່ວງທີສອງ ໂອ້ ກໍບັກໃຫຍ່ໆ. ເອົາ ເຮົາກໍມາກຽມເຊືອກຟາງເນາະ ໄວ້ມັດຮ່ວງບີແຄນໄວ້ເນາະ ນະ ກຽມພ້ອມ. ເຮົາກໍຊິມາຂອດສົ້ນມັນ ເຮັດເປັນບ່ວງ. ເຮົາກໍຊິເອົາໄມ້ມາແທງເນາະ ມາແທງສົ້ນປາກມັນ ປາກຮ່ວງບີ ມາຫ້ອຍ ມາຫ້ອຍ. ຮ່ວງທີໜຶ່ງກໍແລ້ວໄປ ມາແທງຮ່ວງທີສອງນີ້ເນາະ. ນົກບີຕົວທີສອງ. ຖືວ່າເສັດສິ້ນໃນການຫ້ອຍປາກຫ່ວງບີນະ. ກໍຈະມັດບາດນີ້ ມັດຫ່ວງບີກ່ອນ. ຖືວ່າເຮົາຊິໄດ້ຮັດຢູ່ສອງຮອບເນາະ ເພື່ອໃຫ້ມັນຢູ່ເນາະ ເພື່ອສຳເລັດ. ເອົາໄປແຂນບາດນີ້ນະ. ໂອ້ ຫ່ວງບັກໃຫຍ່ ສອງອັນ ສອງຫ່ວງເລີຍ. ໝັກໄວ້ປະມານມື້ໜຶ່ງ ຕາກແດດໄວ້ມື້ໜຶ່ງ ເຮົາກໍຊິເອົາມາປີ້ງ. ອ້າວ ຂໍຂອບໃຈທີ່ຕິດຕາມ ກົດໄລກົດແຊເດີ.